ຈັກໂມງລະເຮີ້ຍ ດຽວນີ້ນະ? 2 ໂມງ 2 ໂມງຍັງ 5 ນາທີ. ບິນຈັກໂມງກໍມື້ນີ້ນະ? ບິນ 3 ໂມງ. ບັກເປັກມັນວ່າບິນ 4 ໂມງ 10 ກູວ່າມັນຝັນ. 3 ໂມງ 10 ບິນ 4 ໂມງ 10 ມຶງສົ່ງໃນກຸ່ມ. ແຕ່ນີ້ຮອດສະໜາມບິນກໍປະມານເກືອບ 40 ນາທີເນາະ. ເຮົາມາທຳລາຍງານອີກແລ້ວ. ມາລຸ້ນເອົາອີກແລ້ວ. ສະເໝີກູເມືອໄທຫັ້ນນະ. ແລ່ນຈ້າ. ໃນທີ່ສຸດກໍມາຮອດສະໜາມບິນ. ຕອນນີ້ເຮົາກໍມາທັນເຊີຍເນາະ. ຈ້ຳຕູດ. ຈ້ຳຕູດເລີຍຈ້າ ວິ່ງເລີຍຈ້າເອ. ຈ້ຳຕູດເລີຍຈ້າ. ຕອນນີ້ເຮົາກຳລັງຈະໄປດາລາ. ຢ່າເພິ່ງກ່ອນ ແພນິກໄດ້ ສີດອັນສະເປກ່ອນ. ອຸ້ຍ ໃຜເຫັນດອກ. A few moments later. ດຽວນີ້ເນາະ ເຮົາຮອດສະໜາມບິນແລ້ວ ແລະ ມັນຈະມີລົດແທັກຊີທີ່ວ່າຮັບເຮົາຈາກສະໜາມບິນໄປບ່ອນທີ່ພັກ. ແມ່ນລາຄາສຳລັບສີ່ບ່ອນນັ່ງແມ່ນ 160,000 ດົງ, ສ່ວນເຈັດບ່ອນນັ່ງແມ່ນ 200,000 ດົງ. ເຮົາມາສີ່ຄົນກໍຕົກຖືກລະ ຜູ້ລະ 50,000 ດົງ. ເຊເວັ່ນເດ້ ກໍຄືເຮົາມາກິນຢູ່ຮ້ານງອຍສອງ ມາກິນຊີ້ນປີ້ງກະເບື້ອງເນາະ. ນີ້ຄືໄຮໄລຂອງເຮົາມື້ນີ້. ອັນກະເບື້ອງເຮືອນໃຜບໍ່ຮູ້ເນາະ ຖືເອົາມາ. ກະເບື້ອງແຖວບ້ານ. ມີນ້ຳມັນມາໃຫ້ນຳ. ໂຣຕີບໍ່ເອື້ອຍ? ໂຣຕີມັນແຜ່ນໃຫຍ່ໆ ເອົາໄວ້ໃສ່ໄຂ່ ເອົາໄວ້ໃສ່ນົມ. ໂຣຕີມັນແຜ່ນກົມໆ ມັນມີໃສ່ນົມ ມັນມີໃສ່ໄຂ່. ຫິວເຂົ້າແລ້ວຕອນນີ້ ກິນໝາກໍຍັງໄດ້ເລີຍ. ໂອ້ ໂນ! ອັນນີ້ແນະນຳມາໂດຍຫຍັງກໍຄົນທ້ອງຖິ່ນເນາະ ຮູມເມດເຮົາເອງ. ຮ້ານນີ້ຊື່ວ່າກູດຶກສອງ. ແນະນຳໂດຍນູນີ ຄົນມະຫາໄຊ. ແຈ່ວໂຄດແຊບເລີຍ. ຈະກິນກະເບື້ອງກັບແຈ່ວບໍ່? ເອີ. ເອົາຊີ້ນມາລະແມ່ນາງຫຼ້າ. ດຽວຊີ້ນມາແລ້ວເຮົາຊິອິນເສີດໃຫ້ເບິ່ງອີກເທື່ອໜຶ່ງເນາະ. ອິນເສີດ. ເຈນີສາມາລາຄາຈັບຕ້ອງໄດ້ເນາະ ລາຄາຈັບຕ້ອງແຕ່ລະຄົນກໍອາດຈະບໍ່ຄືກັນ. ຈັບຕ້ອງໄດ້ແບບຈາກປານກາງໄປຫາລາຄາສູງຂະໜາດໃດ. ມັນສົມມຸດວ່າມາກິນຫຼາຍຄົນ ມາກິນກັບຄອບຄົວກັນນະ ໂອເຄ ແຕ່ຕ້ອງມາເບິ່ງວ່າລົດຊາດມັນຊິສົມກັບລາຄາ. ແມ່ນ ດຽວມາຣີວິວລົດຊາດກັນວ່າໄງ. ໝູປ່າ ໝູປ່າ ບໍ່ໄດ້ສົ່ງເສີມການກິນສັດປ່າເນາະ ແຕ່ວ່າ ຮ້ານມັນມີແຕ່ ອັນນີ້ເຮົາເອົາຂຶ້ນໄດ້ບໍ່ສູງ ຫຼືວ່າມັນຈະຈ້ຳເຮົາ? ໄດ້ ໄດ້ ໄດ້. ອັນໃຜເບິ່ງກາງຄືນກໍຂໍໂທດຂໍອະໄພນະ. ເປັກມາເຕັມເລີຍ. ຊີ້ນນີ້ຕ້ອງສຸກໆເດ້ ເປັນໝູນີ້ດິບອັນຕະລາຍ. ແຊບ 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 ແຊບ. ຕອນນີ້ພວກເຮົາກໍມາຮອດອັນເຈີເດມຕະຫຼາດເນາະ ເປັນຕະຫຼາດກາງຄືນ ກະຊິວຸ່ນວາຍ ວຸ່ນວາຍແອອັດໜ້ອຍໜຶ່ງ. ແຕ່ເຮົາຊິເມືອ ບັດເຮົາຊິເມືອ ເຮົາຊິມາແວ່ຊື້ຂອງຝາກຢູ່ນີ້. ໂອ້ຍ ກ້ອງສັ່ນໜ້ອຍໜຶ່ງ ຂໍໂທດເນາະ ທາງມັນຂະລຸກຂຸກຂັກ ບໍ່ລຽບນຽນເນາະ ຜິວຖະໜົນນີ້. ອັນ ມື້ນີ້ມັນເປັນເທດສະການໄຫວ້ພະຈັນເນາະ ກໍເລີຍມີທັງເຊີດສິງໂຕ ແລ້ວກໍມີທັງຄົນມາງານເທດສະການ ກໍເລີຍລົດຕິດແດ່ເປັນທຳມະດາ. ຊິມາຊື້ເສື້ອໂຄ້ດຊະບໍ? ຫຼັງຈາກກິນເຂົ້າຄ່ຳເນາະ ກໍຕ້ອງມານີ້ເລີຍ ຮ້ານນີ້ ເຕົ້າຫູ້ ຈ ຈົ້າດັງຂອງດາລາດ. ອາກາດໜາວໆແບບນີ້ເນາະ ເຢັນໆໜາວໆ ຕ້ອງມາກິນເຕົ້າຫູ້ຮ້ອນ. ເກົາລັດ ເກົາລັດຮ້ອນໆ. ລາຄາຈອກໜຶ່ງແມ່ນ 11,000 ດົງ ສ່ວນຂະໜົມແມ່ນກ້ອນລະ 5,000 ເຮົາສາມາດເລືອກໄດ້ ມັນມີຫຼາຍແບບໃຫ້ເລືອກ. ເຮົາເລືອກມາແມ່ນມີຂະໜົມອັນໃຈໝາກພ້າວ ແລ້ວກະຂະໜົມເອແຄລ. ເບິ່ງບໍ່ຢາກອອກເນາະ ຂໍໂທດ ມືດເກີນໄປ. ອັນນີ້ແບບເປັນແບບແນວສະຕຣີດຟູດນະ ມັນກະເປັນຕາມທາງ ມັນກະເລີຍບໍ່ຢາກອຳນວຍ. ສະຕຣີດແທ້ໆເລີຍນີ້ ນີ້ນັ່ງຢູ່ທາງເລີຍນີ້ ນັ່ງຢູ່ກັບທາງເລີຍ. ດຽວຂໍຕົວກິນກ່ອນເນາະ ຄືຊິເປັນອາຫານປິດສຳລັບມື້ນີ້ເນາະ. ສຳລັບມື້ນີ້ ມື້ແລກ ເຄິ່ງມື້ແລກ. ຕິດຕາມກັນຕອນຕໍ່ໄປ ມື້ອື່ນ. ກິນເຕັມທີ່ ກິນ ກິນເຂົ້າໄປ ກິນ. Tomorrow. ເຫັນບໍ່ ຢູ່ໃນຊ່ວງທານອາຫານເຊົ້ານະຈ໊ະ. ອາຫານເຊົ້ານີ້ແນະນຳໂດຍໂນນີເນາະ. ໂດຍ ແມ່ນແລ້ວ ເຮົາຈະມີບັນກັນເນາະ ເປັນບັນກັນຈາກກາ ແລ້ວກະຈາກກວນ ຈາກກວນ. ສຽງສອງ. ກໍບໍ່ຮູ້ເດ້ ມັນຢູ່ໃນແຄມເມຣາແລ້ວມັນຈະເປັນ ຖ້ວຍເທົ່າໃດກໍ? ຖ້ວຍເທົ່າໃດ? ຖ້ວຍ 35,000 ອັນນີ້ແມ່ນ ອັນໜຶ່ງຕ້ອງ 15,000 ຖືກເນາະ ຖືກແລ້ວກໍແຊບອີກ. ເອົາຊິມ ຊິມ ຊິມໃຫ້ກ້ອງເບິ່ງ. ຕ້ອງມາ ຕ້ອງປຸງກ່ອນ ທັນກ່ອນເນາະ. ດຽວນີ້ຊິຊິມໃຫ້ເບິ່ງ. ນີ້ ຊິມ ນີ້ແຫຼະ ຄືເຂົ້າປຽກນະ. ຄືເຂົ້າປຽກບ້ານເຮົາເນາະ ຕ່າງຈາກວ່າກະດູກແມ່ນເຂົາເຮັດຈາກອັນນີ້ ຊີ້ນປາ ບໍ່ແມ່ນກະດູກ ບ້ານເຮົາມັນໃສ່ກະດູກ. ເຂົ້າຕົ້ມໄກ່ ເຂົ້າຕົ້ມປາ ໄກ່ ນ້ຳຕົ້ມໄກ່ ແລ້ວເຂົາເຈົ້າໃສ່ທັອບປິງເປັນຈາກກາ. ໄກ່ອີ່ຫຍັງ ປາບັກຫຼາໜຶ່ງ. ຖຽງກັນຢູ່ຫັ້ນແຫຼະ. ປາກິນເຂົ້າປາກ ແມ່ນໄກ່ບ້ານຈະບໍ່. ເອົາເລມອນ. ເຂົາມາຫຼອກກອກ ເມື່ອກີ້ໃສ່ໝວກກັນນັອກລົງຈາກລົດ ໂພສອີກ. ຟ້າວແຮງ ຫຼົງ ຄິດວ່າຕົວເອງຂີ່ລົດໃຫຍ່. Welcome to Sunny Farm. ຄືແບບບໍ່ມີຄົນເລີຍເນາະຊ່ວງນີ້. ມັນເປັນຈຸດແລກໃຫ້ ຈຸດຄັນໄດນັ້ນແຫຼະ. ຄັນໄດຊື່ໆ. ນີ້ຄວາມຮູ້ສຶກເມື່ອກີ້ນີ້ເປັນຫຍັງ? ຄືໃສ່ໝວກກັນນັອກລົງໄປຈາກລົດ. ກູຢາກອົວແຮງອີ່ຫຼີ. ເອົ້າ ກູວ່າອີ່ຫຍັງອຸ່ນໆໃນຫົວ ກູກໍບໍ່ໄດ້ເອະໃຈ ຈົນໝູ່ທ້ວງວ່າ ເອີຍ ສູຊິຖືໝວກກັນນັອກເຂົ້າໄປນຳບໍ່? ບໍ່ແມ່ນຖືເດ້ ເບິດສາມຄົນເລີຍຈ້າ ໃສ່ໃນຫົວເລີຍຈ້າ ຢາກຫົວແຮງ. ຄັນບໍ່ແມ່ນຕາກ້ອງທ້ວງນີ້ ຄືຊິແມ່ນວ່າເອົາອອກ. ຕອນນີ້ກໍມາຮອດຊັນນີຟາມແລ້ວເນາະ ບໍ່ມີປີ້ເຂົ້າ ແຕ່ວ່າຕ້ອງໄດ້ຊື້ກາເຟ ມາສີ່ຄົນກໍຢ່າງຕ່ຳສາມຈອກເນາະ. ຜູ້ນີ້ເພິ່ນລອງສະຖານທີ່ກ່ອນແຫຼະ ເພິ່ນຖ່າຍຮູບໄປແລ້ວ. ອະຫຍັງ? ຊັນນີຟາມເນາະ ຕອນນີ້ເນາະ ກຳລັງຫາມຸມຖ່າຍຮູບຢູ່ໃນຄັນໄດຢູ່ ຄັນໄດຂຶ້ນສະຫວັນເນາະ. ດຽວອິນເສີດໃຫ້ເບິ່ງຂ້າງຫຼັງ ກະເປັນຮ້ານກາເຟ ແລ້ວກະມີວິວຖ່າຍຮູບ ວິວກະເຫັນເປັນຟາມຢູ່ລຸ່ມ. ຊາເລັນເຮົາ ພາລະກິດຕອນນີ້ກະຄືຫຍັງເກາະ ໃສ່ຊຸດຮັບໃບປະກາດຖ່າຍອ້ອມດາລາດ ມີຫາກະບ່ອນດຽວເນາະ ກະໝົດໄປຫຼາຍຮ້ອຍຮູບແຫຼະ. ອ່ອນໄຫ້ບໍ່? ປວດແຂນ. ຕອນເຂົາມາຝາກລົດນະ ມາຝາກແຖວນີ້ແຫຼະ. ເບິ່ງທາງ ຢ່າເບິ່ງກ້ອງ. ເບິ່ງທາງ ຢ່າເບິ່ງກ້ອງ. ເຮລໂລ. ບໍ່ໄດ້ໃຊ້ແຮງງານຜູ້ຍິງເດີ ຜູ້ຍິງຂັບລົດ. ປີກ. ເຮົາມີໜ້າທີ່ຊ້ອນທ້າຍ. ນູນນີ ບໍ່ໜາວເລີຍ.